ມື້ນີ້ບ່າວສອນຊິຢາກມາແຊປະສົບການກ່ຽວກັບອາຊີບເນາະ, ອາຊີບປັດຈຸບັນຂອງບ່າວສອນ. ປັດຈຸບັນບ່າວສອນເປັນພະນັກງານຄູເນາະ, ເປັນພະນັກງານຄູ ເປັນຄູສອນຫັ້ນແຫຼະເນາະ. ປະສົບການໃນການສິດສອນກະ 10 ປາຍປີເນາະ, ກະບໍ່ຫຼາຍ ແລະກະບໍ່ໜ້ອຍ. ຕັ້ງແຕ່ບ່າວສອນຈົບຄູ ຈົບຊັ້ນສູງເນາະ ຢູ່ໃນຊ່ວງປີ 2011 2012 ນັ້ນ, ບ່າວສອນກະໄດ້ມີໂອກາດໄປສອນຢູ່ໃນເຂດ ແຕ່ລະເຂດທີ່ແຕກຕ່າງກັນເນາະ. ແລ້ວກະທຳອິດ ຕອນບ່າວສອນຈົບຄູໃໝ່ໆ ບ່າວສອນໄດ້ໄປສອນຢູ່ພຸ້ນ ຢູ່ເຂດພູດອຍ ເຂດຫ່າງໄກສອກຫຼີກຫັ້ນແຫຼະເນາະ. ຢູ່ ສປປ ລາວ ຍັງມີຫຼາຍເດ້ ເຂດພູດອຍ ເຂດຫ່າງໄກ. ໄປສອນເຂດຫ່າງໄກ ເຂດພູດອຍ. ທຳອິດບ່າວສອນໄປຕົກຢູ່ໃນອັນເມືອງ ເມືອງນັ້ນລະແມ່ນເປັນເມືອງນ້ອຍໆ ເມືອງຕັ້ງໃໝ່. ບ່າວສອນກໍໄປສອນ ທຳອິດກໍສອນຢູ່ໃນຂອບເຂດຊານເມືອງຂອງເຂດນອກຫັ້ນແຫຼະເນາະ ເຂດພູດອຍຫັ້ນແຫຼະ. ທຳອິດບ່າວສອນກະສອນປະຖົມ ຈົບຄູມັດທະຍົມ ແຕ່ວ່າໄດ້ສອນປະຖົມເນາະ. ໄປສອນປະຖົມຢູ່ຫັ້ນ 2 ປີເນາະ ກະມີປະສົບການສ່ຳໃດສ່ຳໜຶ່ງ. ປະຖົມ ຫຼືວ່ານັກຮຽນປະຖົມຢູ່ໃນເຂດພູດອຍກະ ເຂົາເຈົ້ານີ້ຄ່ອນຂ້າງໂອເຄເດ້ເນາະ, ຄ່ອນຂ້າງເອົາໃຈໃສ່ຕໍ່ການຮຽນຫຼາຍ. ຊຶ່ງມັນສະແດງອອກຢູ່ກໍຄືເຂົາຕັ້ງໃຈຮຽນຫັ້ນແຫຼະເນາະ. ແຕ່ກັບປັດຈຸບັນນີ້ກໍໜ້າຈະກໍຍັງດີຢູ່, ເຂົາກໍໜ້າຈະຍັງຕັ້ງໃຈຮຽນຢູ່ເຂດນອກເນາະ. ແຕ່ມາສົມທຽບໃສ່ນັກຮຽນເຂດຕົວເມືອງໃຫຍ່ເນາະ, ຄືປັດຈຸບັນນີ້ບ່າວສອນກໍສອນຢູ່ໃນສະຫວັນນະເຂດນີ້ແຫຼະ ເປັນຕົວເມືອງໃຫຍ່. ນັກຮຽນນີ້ບະ ຕ່າງກັນປານຟ້າກັບດິນເລີຍ, ຢາກວ່າແນວນັ້ນແຫຼະເນາະ, ຢາກສົມທຽບໃຫ້ສ່ຳນັ້ນແຫຼະ. ຕ່າງກັນຢູ່ແນວໃດ? ກໍຄືວ່າ ນັກຮຽນຢູ່ໃນເຂດຊົນນະບົດເນາະ, ເຂດນອກ, ເຂດຫ່າງໄກນະ, ປັດໄຈມາຈາກຄວາມຈະເລີນບໍ? ກໍມີສ່ວນເນາະ, ເພາະວ່າເຂດຫ່າງໄກ, ເຂດພູດອຍ, ນັກຮຽນເຂົາເຈົ້າຈະບໍ່ເຫັນໄຟແສງສີ ຫຼື ບໍ່ເຫັນສິ່ງທີ່ວ່າຈູງໃຈອອກຈາກອັນເນື້ອຫາຂອງການຮຽນການສອນປານໃດເນາະ. ແຕ່ວ່ານັກຮຽນຢູ່ເຂດຕົວເມືອງ, ເຂດເມືອງໃຫຍ່ເນາະ, ຊິເປັນເມືອງອີ່ຫຍັງຕ່າງໆຢູ່ໃນແຂວງທີ່ເປັນເມືອງໃຫຍ່ເມືອງເອກເນາະ, ເລື່ອງການຈູງໃຈໃນການອອກຈາກນອກບົດຮຽນນີ້ມີຫຼາຍເນາະ. ຕາມປະສົບການບ່າວສອນໄດ້ສັງເກດເບິ່ງ, ບ່າວສອນກໍໄດ້ສອນຢູ່ຫັ້ນ 2 ປີ ແລ້ວກະມີໂອກາດໄປຮຽນຕໍ່, ຮຽນຕໍ່ກໍອີກ 2 ປີເນາະ. ກັບມາບ່າວສອນໄດ້ສອນມັດທະຍົມບາດນີ້, ສອນມັດທະຍົມ, ມັດທະຍົມນີ້ກໍຢູ່ໃນເມືອງເກົ່ານັ້ນແຫຼະ, ເມືອງທີ່ບ່າວສອນເຄີຍສອນຢູ່ເບື້ອງຕົ້ນ. ໄດ້ຂີ່ລົດ ແລ້ວກໍໄດ້ຂີ່ເຮືອ ແລ້ວກໍໄດ້ຍ່າງເນາະ. ປະສົບການຢູ່ໃນອັນມັດທະຍົມແຫ່ງທີສອງທີ່ບ່າວສອນໄປສອນນັ້ນ ຮູ້ສຶກວ່າ ໂອ້ ຫ່າງໄກຫຼາຍເນາະ, ຫ່າງໄກຄວາມຈະເລີນຫຼາຍ. ສອນແມ່ນສອນມັດທະຍົມເນາະ, ມັນເປັນມັດທະຍົມຕົ້ນ ແລະ ຢູ່ໃນມັດທະຍົມຕົ້ນໂຕນັ້ນກະນັກຮຽນກໍບໍ່ຫຼາຍເນາະ ໃນຊ່ວງນັ້ນ, ແຕ່ນັກຮຽນນະເນາະ, ນັກຮຽນເຂົາເຈົ້ານະ ຄ່ອນຂ້າງທີ່ວ່າມັນຫ່າງໄກເນາະ, ແຮງຈູງໃຈໃນການອອກຈາກເນື້ອຫາຂອງບົດຮຽນມັນກໍບໍ່ມີຫຼາຍເນາະ. ສະນັ້ນເຮັດໃຫ້ນັກຮຽນກໍຄ່ອນຂ້າງທີ່ວ່າເອົາໃຈໃສ່ໃນການຮຽນ ອະໄລວ່າຊີ້ຊະ, ແລ້ວກໍເຄົາລົບນັບຖືຄູອາຈານຊະສ່ວນຫຼາຍເນາະ. ກໍຊິມີຢູ່ນັກຮຽນຫົວແຂງ ແຕ່ກໍບໍ່ຫຼາຍເນາະ, ບໍ່ຄືກັນກັບບາງເຂດເນາະ. ບ່າວສອນສອນຢູ່ຫັ້ນກໍອີກປະມານ 2 ຫາ 3 ປີ ແລ້ວກໍໄດ້ຍ້າຍມາສອນຢູ່ທາງສະຫວັນນະເຂດພີ້. ມາສະຫວັນນະເຂດ ພີ່ກະມາສອນມັດທະຍົມຄືເກົ່າ, ແຕ່ໂຕນີ້ຈະເປັນມັດທະຍົມທີ່ວ່າຢູ່ໃນຊານເມືອງ, ຈະບໍ່ໄດ້ຢູ່ໃນຕົວເມືອງໃຫຍ່ເນາະ, ເຂດນອກວ່າຊີ້ຊະ. ນັກຮຽນກະຍັງວ່າຄ່ອນຂ້າງໂອເຄຢູ່, ແຕ່ກະໃຫ້ທຽບໃສ່ກັບບ່ອນເກົ່າທີ່ບ່າວສອນເຄີຍສອນນັ້ນກະບໍ່ສ່ຳໃດເນາະ. ນັກຮຽນເຂດຫ່າງໄກ ເຂດພູດອຍ ເຂົາເຈົ້າຈະເອົາໃຈໃສ່ກວ່າ ສຳລັບການຮຽນເນາະ. ມາຊ່ວງນີ້ບາດນີ້ ບ່າວສອນສອນຢູ່ໃນເຂດ ຢາກວ່າຕົວເມືອງເລີຍເດ້ເນາະ, ໃຈກາງເມືອງເລີຍ ເມືອງສະຫວັນນະເຂດເລີຍ. ນັກຮຽນ ໂອ້ ອັນຕະລາຍ ເຂົາເຈົ້າບໍ່ເອົາໃຈໃສ່ເລີຍເນາະ, ລັກສະນະແບບ ມັນຄືວ່າແຫຼະ ມັນມີແຮງຈູງໃຈຫຼາຍແນວ, ຫຼັກໆລະແມ່ນໄຟແສງສີ ສັງຄົມອ້ອມຂ້າງ ເຮັດໃຫ້ເຂົາເຈົ້າບໍ່ຢາກສົນໃຈໃນການຮຽນເທົ່າທີ່ຄວນເນາະ, ຊຶ່ງມັນສະແດງອອກວ່າບໍ່ຈົດບົດຮຽນແບບນີ້ ບໍ່ເອົາໃຈໃສ່ ສ່ວນຫຼາຍເລີຍເນາະ. ຈັກຊິແກ້ໄຂແບບໃດ? ທ່ານຜູ້ຊົມ ຫຼືວ່າຜູ້ໃດເບິ່ງຢູ່ນີ້ເປັນຄູເປັນອາຈານ ກໍສາມາດຄອມເມັນບອກແດ່ເນາະ ວ່າຊິເຮັດແນວໃດກັບນັກຮຽນປັດຈຸບັນນີ້ ເຂົາບໍ່ເອົາໃຈໃສ່ນະເນາະ, ເປັນຫ່ວງເດ້ ເປັນຫ່ວງອະນາຄົດເຂົາເຈົ້າຊິເປັນແນວໃດ. ບໍ່ຮູ້ວ່າຕໍ່ໜ້າໄປເຂົາເຈົ້າຊິເປັນແນວໃດ ຖ້າວ່າເຂົາເຈົ້າບໍ່ເອົາໃຈໃສ່ໃນການຮຽນແບບນີ້. ສະໄໝກ່ອນ ສະໄໝລຸ້ນບ່າວສອນຮຽນເນາະ ຫຼືລຸ້ນກ່ອນໆ ຊ່ວງນັ້ນ ນັກຮຽນນະ ເອົາໃຈໃສ່ຫຼາຍ ຢ້ານຄູເດ້. ປັດຈຸບັນນີ້ນັກຮຽນເຂົາເຈົ້າບໍ່ໄດ້ຢ້ານເລີຍ, ບໍ່ໄດ້ຢ້ານວ່າຊິໄດ້ຄະແນນເທົ່າໃດ, ບໍ່ໄດ້ຢ້ານວ່າຊິຕົກ, ບໍ່ໄດ້ຢ້ານວ່າໄດ້ມັກ 4 ມັກ 3 ມັກ 2, ໄດ້ຫຍັງເຂົາກໍເອົາ ແບບ ຊິວ່າແນວໃດເນາະ, ບໍ່ມີຄວາມກະຕືລືລົ້ນນະ. ເຖິງວ່າຄູຊິສອນເກັ່ງສ່ຳໃດກໍຕາມ ຫຼືວ່າເປັນນຳຄູກໍບໍ່ຈັກເນາະ, ກໍມີສ່ວນຄູ ແຕ່ນັກຮຽນກໍເປັນແກນຫຼັກເດ້ເນາະ. ຄິດວ່າຖ້າວ່າຄູເພິ່ນບອກແລ້ວ ນັກຮຽນເຮັດຕາມ ຫຼືວ່າບໍ່ເຂົ້າໃຈຕົວໃດຖາມ ກະການຮຽນການສອນມັນກະຊິມີບັນຍາກາດຫຼາຍຂຶ້ນ. ແຕ່ກະທັງນີ້ທັງນັ້ນກະຂຶ້ນກັບຄູແດ່ເນາະ, ກະຄິດວ່າ ແຕ່ວ່າຄູກະເປັນສ່ວນໜຶ່ງ ແຕ່ວ່າປັດໄຈຫຼັກລະແມ່ນຜູ້ປົກຄອງເດ້. ຜູ້ປົກຄອງຕ້ອງໄດ້ເອົາໃຈໃສ່, ຕ້ອງໄດ້ບອກ, ຕ້ອງໄດ້ກຳກັບຊ່ວຍເນາະ, ເພາະວ່າອາໄສແຕ່ຄູອາຈານຢູ່ໂຮງຮຽນ ເພິ່ນກະບໍ່ແມ່ນເພິ່ນຊິມີແຕ່ໜ້າທີ່ສິດສອນຢ່າງດຽວ, ເພິ່ນກະມີວຽກອື່ນໆ ມາແຊປະສົບການນັ້ນແຫຼະ ກ່ຽວກັບໃນການສອນ. ປັດຈຸບັນນີ້ຫຍຸ້ງຍາກຫຼາຍເນາະ, ຫຍຸ້ງຍາກຈາກເມື່ອກ່ອນຫຼາຍ ຫຼືເຂດໃນເມືອງມີຄວາມຫຍຸ້ງຍາກຫຼາຍຈາກເຂດຫ່າງໄກສອກຫຼີກ ສຳລັບປະສົບການໃນການສິດສອນກະຊິມີສ່ຳນີ້ກ່ອນເນາະ. ຖ້າວ່າທ່ານຜູ້ຊົມຜູ້ໃດມີຄຳແນະນຳກ່ຽວກັບການສອນ, ແຮງຈູງໃຈໃນການສອນການຮຽນ ກໍສາມາດແນະນຳຄອມເມັນບອກເນາະ, ບ່າວສອນກໍຊິເອົາໄປປັບປຸງແກ້ໄຂ ເພື່ອເຮັດໃຫ້ລູກຫຼານ ນັກຮຽນນັກສຶກສາປັດຈຸບັນນີ້ ໃຫ້ເຂົາເຈົ້າມີຄວາມຮູ້ວ່າຊັ້ນແຫຼະ, ເອົາໃຈໃສ່ເພື່ອອະນາຄົດຂອງເຂົາເຈົ້າ. ຖ້າເປັນແນວນີ້ຕໍ່ໄປລະແມ່ນ ກໍຈົບມາກໍບໍ່ໄດ້ຮູ້ຫຍັງເນາະ. ແມ່ນຢູ່ວ່າສັງຄົມມັນທັນສະໄໝແລ້ວ, ຮຽນຢູ່ໂຮງຮຽນ ຢ່າຄິດວ່າບໍ່ສຳຄັນເດ້ເນາະ, ສຳຄັນ. ມັນຮຽນຮູ້ຫຼາຍໆແນວຢູ່ໃນໂຮງຮຽນ. ໂຮງຮຽນກໍເປັນບ່ອນຝຶກຝົນຫຼໍ່ຫຼອມຫັ້ນແຫຼະເນາະ. ຖ້າວ່າບໍ່ຜ່ານໂຕນີ້ ເວລາເຮົາໄປເຮັດວຽກເຮັດງານ ມັນກໍຊິຕ່າງກັນເດ້. ຄິດວ່າເນາະ ຕາມປະສົບການ ຕາມສັນຊາດຕະຍານວ່າຊັ້ນຊະ. ສຸດທ້າຍນີ້ກະຄລິບຍາວແລ້ວເນາະ, ສຸດທ້າຍນີ້ກະຂອບອົກຂອບໃຈທີ່ຕິດຕາມຮັບຟັງ ແລ້ວກະແຊປະສົບການ, ຂໍແຊປະສົບການຕົງນີ້ເນາະ ບ່ອນນີ້ ເພື່ອໃຫ້ ຜູ້ທີ່ມີຄວາມຮູ້ຄວາມສາມາດ ສາມາດແນະນຳ ຄອມເມັນບອກເນາະ ແລະ ມື້ໜ້າມີໂອກາດຊິຖ່າຍບັນຍາກາດການສິດສອນ ການຮຽນການສອນຢູ່ໃນໂຮງຮຽນໃຫ້ເບິ່ງເນາະ ວ່າມັນເປັນແນວໃດ ນັກຮຽນເຂົາເອົາໃຈໃສ່ບໍ່ ເຂົາບໍ່ເອົາໃຈໃສ່ ຫຼືວ່າແນວໃດເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.